ສູນຝຶກກອງພົນທີ 5 ໄດ້ຈັດພິທີເປີດສູນອົບຮົມໄລຍະສັ້ນວຽກງານການເມືອງແນວຄິດປະຈຳປີ 2026 ໃຫ້ແກ່ພະນັກງານນັກຮົບໃນທົ່ວສູນຝຶກ ໂດຍການເປັນປະທານຂອງສະຫາຍພັນໂທ ມອນ ຄຳພິມມະສອນ ຫົວໜ້າການເມືອງສູນຝຶກກອງພົນທີ 5 ມີຄະນະພັກຄະນະບັນຊາຕະຫຼອດຮອດພະນັກງານນັກຮົບທົ່ວສູນຝຶກເຂົ້າຮ່ວມ. ສະຫາຍພັນໂທ ມານິດ ວັນທາວົງ ຫົວໜ້າພະແນກການເມືອງສູນຝຶກກອງພົນ ໄດ້ຜ່ານແຜນການອົບຮົມການເມືອງແນວຄິດປະຈຳປີ 2026 ເຊິ່ງການອົບຮົມໃນຄັ້ງນີ້ລວມມີສີ່ພາກວິຊາຄື ພາກວິຊາປັດຊະຍາມາກເລນິນ, ພາກວິຊາລັດທິສັງຄົມວິທະຍາສາດ, ພາກວິຊາຄວາມຮູ້ເສດຖະສາດການເມືອງ ແລະ ພາກວິຊາວຽກງານພັກ ແລະ ວຽກງານການເມືອງ, ເຊິ່ງໄດ້ແບ່ງອອກເປັນສອງເປົ້າໝາຍອົບຮົມຄື ຂັ້ນພະແນກການ, ຂະແໜງການ, ກອງຮ້ອຍ ແຕ່ຊັ້ນຮ້ອຍໂທຂຶ້ນໄປ ແມ່ນຈະໄດ້ເຂົ້າຮ່ວມອົບຮົມເວລາ 15 ວັນ ແລະ ເປົ້າໝາຍທີສອງ ນັບແຕ່ຊັ້ນຮ້ອຍຕີລົງມາ ແມ່ນຈະໄດ້ອົບຮົມເປັນເວລາ 16 ວັນ. ຈຸດປະສົງເພື່ອເປັນການຍົກລະດັບຄວາມຮູ້ຄວາມສາມາດ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກທີ່ຖືກຕ້ອງຕາມຫຼັກການຂອງພັກ, ເພື່ອເປັນການຖອດຖອນບົດຮຽນລະຫວ່າງທິດສະດີ ແລະ ພຶດຕິກຳຕົວຈິງໃນໄລຍະຜ່ານມາ ໃຫ້ແທດເໝາະກັບໜ້າທີ່ການເມືອງໄລຍະໃໝ່, ເປັນການປຸກລະດົມຊຸກຍູ້ພະນັກງານນັກຮົບ, ສ້າງຂະບວນການແຂ່ງຂັນປະຕິບັດເຈັດລະບອບ 18 ວຽກ, ການກໍ່ສ້າງນັກຮົບກົມກອງວັດທະນະທຳ, ກໍ່ສ້າງກອງສາມປອດ ແລະ ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ.